ສະບາຍດີ ສະບາຍດີທຸກຄົນ. ໄດ້ເວລາເຂົ້າທ່ຽງແລ້ວ ມາກິນເຂົ້ານຳກັນ ມາກິນເຂົ້ານຳກັນ. ມື້ນີ້ກະບໍ່ມີຫຍັງຫຼາຍເນາະ ມື້ນີ້ກະມີຕຳແຕງ ແລ້ວກະອົກໄກ່ ປາແຫ້ງ ແລ້ວກະເຂົ້າກ່ອງເນາະ. ມື້ນີ້ກິນແບບລວມມິດໜ້ອຍໜຶ່ງເນາະເດ້ ກະຈະມີເຂົ້າກ່ອງ ມີຕຳແຕງ. ມາກິນນຳກັນທຸກຄົນ ກິນເຂົ້າສວຍ ເຂົ້າສວຍເຂົ້າທ່ຽງ. ຕຳແຕງ ຕຳແບບບໍ່ເຜັດ. ຄາບດຽວຈົບ. ມີບາງຄົນກໍຖາມມາເດ້ວ່າ ກິນຄາບດຽວມັນບໍ່ຫິວບໍ ຕອນຄ່ຳຕອນດຶກ? ທຳອິດແລກໆມັນກໍຫິວຫັ້ນແຫຼະ ເຮົາເຮັດໄປເຮັດມາແລ້ວມັນກໍລືມ ມັນກໍບໍ່ໄດ້ຢາກ ມັນກໍອີ່ມ. ຕອນສວຍເຮົາກໍຊິກິນຫຼາຍເດີ ກິນເຂົ້າກິນຫຍັງ. ອົກໄກ່ ມື້ນີ້ປີ້ງ ປີ້ງມັນຈະຫອມໆ ຄັນໄປຕົ້ມແລ້ວມັນຈະມີກິ່ນນິດໜຶ່ງເນາະ ກິ່ນແບບເນື້ອໄກ່ຫັ້ນນະ. ໃສ່ສະໝຸນໄພຫຼາຍປານໃດກໍຍັງມີກິ່ນຢູ່ ລ້າງ ໃສ່ສະໝຸນໄພຕົ້ມ ກໍຍັງມີກິ່ນ ກິ່ນຊີ້ນໄກ່ຫັ້ນນະ. ຕຳແຕງ ໃສ່ມະຂາມປຽກ ມະນາວໝົດ. ປາແຫ້ງ ກິນກັນເດີ. ຄັນຫິວກິນຫຍັງກໍແຊບເນາະ. ຄັນເຮົາບໍ່ຢາກ ເຮົາບໍ່ຫິວກິນ ອາຫານຊິດີປານໃດເຮົາກໍບໍ່ແຊບ. ຄັນເຮົາຫິວມີແຕ່ແຈ່ວກໍແຊບ. ບາຍແຈ່ວຊື່ໆ ກໍແຊບ. ຂ້ອຍວ່າແມ່ນບໍ່ທຸກຄົນ? ຖ້າບໍ່ຫິວ ກິນບໍ່ແຊບ. ຄັນຫິວລະ ກິນຫຍັງກໍແຊບ. ບາຍບາຍເດີທຸກຄົນ ຂອບໃຈທີ່ຮັບຊົມ ເຈີກັນຄລິບໜ້າ.